ນັກຮຽນເມືອປະໝົດແຫຼະ ຍັງແອ່ງດຽວ ຍັງແອ່ງດຽວນີ້. ເຮັດຫຍັງຫັ້ນ? ແຕ້ມແບບ ແຕ້ມແບບ. ເສື້ອຄໍຫຍັງ? ຄໍສີ່ແຈ ຄໍສີ່ແຈພີ່ນ້ອງ. ເປັນປົກກະຕິເນາະ ອັນນີ້ກໍຄືເປັນປົກກະຕິຂອງແມ່ແກ້ວເນາະ ຢູ່ກັບນ້ອງໆນັກຮຽນ ຫຼືລູກໆນັກຮຽນເນາະ. ກໍສ່ຳວ່າລູກຫັ້ນແຫຼະທຸກຄົນເນາະ ບາງຄົນກໍເອີ້ນເອື້ອຍ ບາງຄົນກໍເອີ້ນແມ່ຍາຍ. ໂອ້ຍ ບໍ່ເຂົ້າໃຈເລີຍພີ່ນ້ອງເອີຍ ກິນສົ້ມນຳກັນ. ຢູ່ນຳເພິ່ນເນາະ ຍັງບໍ່ທັນໄດ້ເມືອຈັກໜ້ອຍພຸ້ນແຫຼະ. ເພິ່ນຢູ່ໄກໆ ພີ່ນ້ອງເອີຍ ແຕ່ອີ່ຕົນເພິ່ນ ເພິ່ນທ່ຽວມານະເນາະ. ຢູ່ໄກພີ່ນ້ອງ ທ່ຽວເອົາ. ຢູ່ບ້ານໃດເກາະລູກ? ທ່າດິນແດງ ຢູ່ທ່າດິນແດງພີ່ນ້ອງ. ຢູ່ທ່າດິນແດງທັງໝົດພີ່ນ້ອງເອີຍ ແປດຄົນເນາະ ທີ່ມາຮຽນນຳແມ່ຍາຍສີຫັ້ນນາ. ແມ່ຍາຍສີກັບແມ່ແກ້ວກະອັນດຽວກັນນັ້ນລະເດີພີ່ນ້ອງເດີ. ຢ່າລືມເດີທຸກຄົນເນາະ ຜູ້ໃດຢາກໄດ້ຄວາມຮູ້ຟຣີນະ ຢ່າລືມຝາກກົດຕິດຕາມຊ່ອງຢູທູບເດີ ຮ້ານແມ່ແກ້ວຮັບສອນຕັດຫຍິບເດີທຸກຄົນເນາະ ສອນຢູ່ໃນນັ້ນແຫຼະທຸກຄົນ.